ອົາຕົວນີ້ເນາະ ເຂົ້າມາແທນ ແລ້ວຍົກທັງໝົດຍົກກຳລັງສອງ. ດຽວນີ້ແຈກເອກະຜົນ ເວລາເຮົາແຈກກຳລັງສອງ ກໍຮອດນີ້ ກໍຕ້ອງຄິດຮອດສູດເອກະຜົນ ຄວນຈື່ແລ້ວແມ່ນບໍ່? A ບວກ B ເນາະ ທັງໝົດຍົກກຳລັງສອງ. ຍິນດີຕ້ອນຮັບເຂົ້າສູ່ອາຈານ TC ເນາະ ມາເບິ່ງເນາະ ຫົວບົດສອບເສັງຈົບຊັ້ນ ມ.7 ສົກຮຽນ 2018-2019. ຂໍ້ທີ 5 ໃຈຜົນຖ້ວນເນາະ ທົ່ວໄປຂອງສົມຜົນ GCD 21.39 ເທົ່າກັບ 21x ບວກໃຫ້ກັບ 39y ເທົ່າກັບຂໍ້ໃດ? ທີ່ຈິງຂໍ້ນີ້ຖ້າງ່າຍສຸດເລີຍແມ່ນບໍ່? ແມ່ນເຮົາເອົາຄ່າຂອງຕົວເລືອກຕົວນີ້ນະ ກ ຂ ຄ ນີ້ເຂົ້າໄປແທນເລີຍ ຈະໄດ້ຄຳຕອບງ່າຍກ່ອນ. ແຕ່ວ່າກ່ອນຫາແບບນັ້ນເນາະ ກ່ອນອື່ນໝົດ ເຮົາໄປຫາມາກ່ອນວ່າ GCD ນະ ຂອງ 21 ກັບ 39 ນີ້ ແມ່ນເທົ່າກັບເທົ່າໃດ? ເຊິ່ງວ່າ 21 ນີ້ແຍກເປັນ 7 ຄູນ 3, 39 ຄືກັນ ແຍກເປັນ 13 ຄູນ 3. ຕົວນີ້ແຍກໄດ້ໜ້ອຍສຸດແລ້ວ. ສັງເກດວ່າ GCD ແມ່ນໂຕທີ່ຫານຮ່ວມສອງຕົວນີ້ ກໍໝາຍເຖິງເລກທີ່ມັນຄູນສອງອັນນີ້ ໝາຍຄວາມວ່າຖ້າເອົາ 3 ມາຫານນີ້ຈະຫານຂາດໝົດ 2. ດັ່ງນັ້ນກໍເລີຍຕອບໄດ້ວ່າ GCD ມັນແມ່ນ 3. ເມື່ອຮູ້ GCD ແມ່ນ 3 ຕົວນີ້ເນາະ ແມ່ນບໍ່? ເຮົາກໍເອົາຕົວເລືອກແຕ່ລະອັນນີ້ເຂົ້າໄປແທນ ກໍຈະໄດ້ຄຳຕອບ. ເຮັດແບບນີ້ກໍຈະໄວກວ່າ. ແລ້ວເຮົາຈະໄດ້ສົມຜົນໃໝ່ກໍໄດ້ເນາະ 21x ບວກໃຫ້ກັບ 39y ເດີ ເທົ່າກັບ 3. ທີ່ຈິງສົມຜົນຕົວນີ້ເຮົາສາມາດຮ່ອນລົງກໍໄດ້ ຮ່ອນດ້ວຍ 3 ເນາະ ຮ່ອນ 3 ກໍເຫຼືອ 7 ຮ່ອນ 3 ຕົວນີ້ເຫຼືອ 13y ຮ່ອນຕົວນີ້ກໍເຫຼືອ 1 ເປັນໜຶ່ງມະຫາສົມຜົນແບບນີ້. ທີ່ເຫຼືອຈຶ່ງເອົາສອຍເຂົ້າມາແທນ. ສັງເກດວ່າຖ້າເຮົາເອົາສອຍເຂົ້າມາແທນເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ມັນຈະແມ່ນຂໍ້ ກ ເນາະ. ສຳລັບວິທີໄລ່ອີ່ຫຼີເນາະ ເນື່ອງຈາກຕົວນີ້ເຮົາຮ່ອນລົງແລ້ວ ເຮົາກໍຈະນຳສຳປະສິດຂອງຕົວນີ້ເນາະ ໄປຫານແບບອານກໍລິກ ແບບອອຍເລີເນາະ ກໍຄືຕັ້ງ 13 ຂຶ້ນກ່ອນ 7 ໄປຄູນຫຍັງບໍ່ກາຍ 13 7 2 14 ກໍຕ້ອງຄູນ 1 ແມ່ນບໍ່? ດັ່ງນັ້ນຕົວນີ້ກໍຕ້ອງບວກຕື່ມອີກ 6 ເນາະ ຈຶ່ງເທົ່າກັບ 13. ຫຼັງຈາກນັ້ນ ເຮົາກໍເອົາຕົວນີ້ ເອົາ 7 ຕົວນີ້ມາຕັ້ງເປັນຕົວຕັ້ງຫານອີກຮອບໜຶ່ງ ແລ້ວກໍເອົາ 6 ຕົວນີ້ມາຕັ້ງເປັນຕົວຫານ 6 ຄູນຫຍັງບໍ່ກາຍ 7 ກໍຕ້ອງແມ່ນຄູນ 1. ຕົວນີ້ 6 ຄູນ 1 ອອກ 6 ບວກເທົ່າໃດຈຶ່ງອອກ 7 ກໍຕ້ອງແມ່ນບວກ 1. ຕໍ່ໄປກໍຫານຕໍ່ອີກເນາະ ແມ່ນບໍ່? ກໍແມ່ນ 6 ກັບ 1 ເນາະ 6 ແມ່ນເອົາມາຈາກຕົວນີ້ 1 ແມ່ນເອົາມາຈາກຕົວນີ້ 1 ຄູນຫຍັງບໍ່ກາຍ 6 ຫຼືວ່າເທົ່າກັບ 6 ກໍແມ່ນ 6 ເນາະ ກໍແມ່ນ 0 ກໍໄດ້ຢູ່ໃນຮູບຮ່າງແບບນີ້. ຫຼັງຈາກເຮົາຫານແບບຕົວນີ້ແລ້ວເນາະ ອານກໍລິກແລ້ວ ເຮົາຈະປ່ຽນເນາະ ຮູບຮ່າງສົມຜົນທີ່ເຮົາຫານຕົວນີ້ ໃຫ້ມັນຢູ່ໃນຮູບຮ່າງ 7 ຄູນຫຍັງ ແລ້ວກໍໄປບວກໃຫ້ກັບ 13 ຄູນຫຍັງເນາະ ແລ້ວຈຶ່ງເທົ່າກັບ 1. ປ່ຽນແນວໃດແມ່ນບໍ່? ກ່ອນອື່ນໝົດກະຈະເອົາແຕ່ສົມຜົນຕົວນີ້ ຄືສອງສົມຜົນຕົວນີ້ເນາະ ມາຖອນກ່ອນ. ຖອນໃນທີ່ນີ້ກໍຄື ຖອນສົມຜົນຕົວນີ້ຫຼັກກ່ອນເນາະ ກໍແມ່ນ 1 ເນາະ ແມ່ນບໍ່? 1 ແມ່ນເອົາຕົວເສດຕົວນີ້ແມ່ນບໍ່? ຕັ້ງໄວ້ເນາະ ແມ່ນບໍ່? ແລ້ວກໍຍ້າຍ 6 ຕົວນີ້ ຍ້າຍຈາກບວກຍ້າຍໄປເປັນລົບ ກໍເປັນ 7 ລົບໃຫ້ກັບ 6 ຄູນ 1 ອັນນີ້ຕັ້ງໄວ້. ຕໍ່ມາສົມຜົນຕົວນີ້ຄືກັນເນາະ ຕົວທຳອິດກໍແມ່ນເອົາ 6 ຕັ້ງໄວ້. ຕົວນີ້ຖອນກັບຄືນແມ່ນບໍ່? ກໍເປັນ 13 ລົບໃຫ້ກັບ 7 ຄູນໃຫ້ກັບ 1. ໂອເຄ ເມື່ອຢູ່ໃນຮູບຮ່າງແບບນີ້ແລ້ວເນາະ ແມ່ນບໍ່? ເຮົາຈະຕັ້ງຊື່ຕົວນີ້ແມ່ນສົມຜົນທີ 1 ຕັ້ງຊື່ຕົວນີ້ແມ່ນສົມຜົນທີ 2. ຈາກນັ້ນເຮົາຈະເອົາສົມຜົນທີ 2 ຕົວນີ້ໄປແທນໃສ່ສົມຜົນທີ 1. ແທນແບບໃດເນາະ? ເພາະວ່າກ້ອນຕົວນີ້ເຫັນບໍ່? ສົມຜົນທີ 2 ນີ້ມັນເປັນ 6 ແມ່ນບໍ່? ເທົ່າກັບຕົວນີ້ເນາະ ແມ່ນບໍ່? ດັ່ງນັ້ນ ໝ່ອງໃດມີ 6 6 ໃນທີ່ນີ້ສົມຜົນທີ 1 ກໍແມ່ນຕົວນີ້ເນາະ ແມ່ນບໍ່? ເຮົາຈະປ່ຽນເປັນ 13 ລົບໃຫ້ກັບ 7 ຄູນໃຫ້ກັບ 1. ກໍບອກເຂົາກ່ອນເນາະ ເອົາ 2 ບໍ່ ແທນໃສ່ 1. ໂອເຄ ກໍໄດ້ເປັນ 1 ເນາະ ເທົ່າກັບ 7 ລົບໃຫ້ກັບ ຕົວນີ້ມີ 6 ແມ່ນບໍ່? ໃສ່ວົງຂໍໄວ້ກ່ອນ. ຕົວນີ້ມັນຕ້ອງຄູນໃຫ້ກັບ 1. ຫຼັງຈາກນັ້ນ 6 ຕົວນີ້ເຫັນບໍ່? ປ່ຽນເປັນ 13 ລົບ 7 ຄູນ 1. ຈາກນັ້ນມ້າງວົງຂໍຕົວນີ້ອອກ. ການມ້າງວົງຂໍລະວັງໜ້ອຍໜຶ່ງ ຕົວນີ້ມັນມີເຄື່ອງໝາຍລົບເນາະ ແລ້ວກໍມີ 1 ຕົວນີ້ພ້ອມ. ລົບຕົວນີ້ເຮົາແຈກເຂົ້າໄປເນາະ ແລ້ວກໍ 1 ກໍແຈກເຂົ້າໄປຄືກັນ ກໍເປັນ 7 ລົບໃຫ້ກັບ 13 1 ຕົວນີ້ຂຽນຕິດໄວ້ທາງຫຼັງ. ລົບຕົວນີ້ແຈກເຂົ້າໄປ ລົບໆ ກາຍເປັນບວກ ກໍເປັນ 7 ເນາະ. 1 ຕົວນີ້ເອົາເຂົ້າມາຄູນ 1 ກັບ 1 ກໍເປັນ 1. ຈາກນັ້ນເນາະ ເຮົາຈະໄດ້ວ່າ 7 ຕົວນີ້ມັນມີ 1 ໂຕ 7 ຕົວນີ້ກໍມີ 1 ໂຕແມ່ນບໍ່? ດັ່ງນັ້ນ 7 ຕົວນີ້ບວກກັນແມ່ນບໍ່? ກໍອອກ 7 ຄູນໃຫ້ກັບ 2 ກາຍເປັນ 2 ໂຕເນາະ ລົບໃຫ້ກັບ 13 ຄູນໃຫ້ກັບ 1. ເຫັນບໍ່? ສົມຜົນຕົວນີ້ເຫັນບໍ່? ຄ້າຍແລ້ວບໍ່? ຄ້າຍສົມຜົນຫຼັກແລ້ວບໍ່? ຄ້າຍແລ້ວ ແຕ່ວ່າໜ້າ 13 ມັນຈະເປັນເຄື່ອງໝາຍບວກແມ່ນບໍ່? ດັ່ງນັ້ນເຮົາກະປີ້ນເນາະ ໝາຍຄວາມວ່າເອົາເຄື່ອງໝາຍລົບຕົວນີ້ເຂົ້າໄປໃນ 1 ກໍເປັນລົບ 1 ເນາະ. ເຫັນບໍ່? ຄືກັບສົມຜົນແລ້ວ. ດັ່ງນັ້ນເຮົາກໍຈະໄດ້ວ່າ ຕົວນີ້ເນາະ ເຮົາໃຫ້ມັນເປັນ x 0 ກໍໄດ້ ເພື່ອທີ່ 7 ຄູນໃຫ້ເນາະ ແມ່ນບໍ່? ດັ່ງນັ້ນ 7 ຄູນຕົວນີ້ຄູນ 2 ກໍຕ້ອງແມ່ນ x 0 ກໍຕ້ອງແມ່ນ 2 y 0 y0 ໂຕນີ້ກໍຕ້ອງແມ່ນລົບໜຶ່ງເນາະ ແມ່ນໂຕທີ່ຄູນໃຫ້ກັບ 13. ໂອເຄ ຮອດນີ້ທີ່ຈິງເຮົາຕອບເລີຍກໍໄດ້ເນາະ ເຫັນບໍ່? ສັງເກດຂໍ້ທີ່ມັນເປັນສອງກັບລົບໜຶ່ງແມ່ນບໍ່? x ເປັນສອງ y ເປັນລົບໜຶ່ງ ຄືຂໍ້ ກ ຕອບຂໍ້ ກ ໄປເລີຍ. ແຕ່ວ່າຖ້າເຮົາໄປໄລ່ຕໍ່ເນາະ ແມ່ນບໍ່? ໂຕນີ້ກໍຕ້ອງໃຊ້ສູດໃຈຜົນຖ້ວນທົ່ວໄປ. ອັນນີ້ມັນເປັນພຽງແຕ່ໃຈຜົນຖ້ວນໜຶ່ງຂອງສົມຜົນເນາະ ໃຈຜົນຖ້ວນທົ່ວໄປ ໂຕນີ້ມີສູດເນາະ ມີສູດວ່າ x ເທົ່າກັບ x0 ເນາະ ບວກໃຫ້ກັບ b ສ່ວນ d t ເນາະ y ເທົ່າກັບ y0 ເນາະ ລົບໃຫ້ກັບ a ສ່ວນ dt ເຊິ່ງວ່າ t ນີ້ນອນໃນຈຳນວນຖ້ວນ ຖ້ວນ z ໂຕນີ້. ທີ່ເຫຼືອໂຕນີ້ເຮົາແທນສູດ ເຮົາກໍຈະໄດ້ຄຳຕອບແລ້ວ x ເທົ່າກັບ x0 x0 ກໍແມ່ນ x ໂຕທີ່ເຮົາໄລ່ມາເນາະ ກໍແມ່ນສອງ ບວກໃຫ້ກັບ b b ເປັນຫຍັງເນາະ? ໂຕນີ້ຖ້າເຮົາທຽບໃສ່ສົມຜົນເດີ a x ບວກ by ເທົ່າກັບ c ໂຕນີ້ a ກໍແມ່ນໂຕທີ່ຢູ່ໜ້າ x ຫັ້ນແຫຼະເນາະ ເຊິ່ງວ່າທີ່ນີ້ກໍແມ່ນເຈັດແມ່ນບໍ່? ແລ້ວກໍ b ກໍແມ່ນໂຕທີ່ຢູ່ໜ້າ y ໃນທີ່ນີ້ກໍແມ່ນ 13. ດັ່ງນັ້ນ ໂຕນີ້ເຮົາເປັນ b ແມ່ນບໍ່? b ເຮົາແມ່ນ 13 ກໍຂຽນເປັນ 13 ສ່ວນໃຫ້ກັບ d d ເຮົາແມ່ນ GCD ຂອງ a ກັບ b ເນາະ ເຊິ່ງວ່າໃນທີ່ນີ້ ຖ້າເຮົາໄປໄລ່ GCD ຂອງ 13 ກັບເຈັດ ໂຕນີ້ເນາະ GCD ຂອງ 13 ກັບເຈັດ ໂຕນີ້ມັນກໍຈະເທົ່າໜຶ່ງ ກໍໝາຍເຖິງໂຕທີ່ເຮົາຫານມາເມື່ອກີ້ແມ່ນບໍ່? ກໍໝາຍເຖິງໂຕທີ່ມັນເທົ່າໂຕນີ້ແຫຼະ ກໍແມ່ນໜຶ່ງ. ດັ່ງນັ້ນໂຕນີ້ກໍສ່ວນໜຶ່ງໄປເລີຍ y y0 y0 ແມ່ນລົບໜຶ່ງ ກໍຂຽນລົບໜຶ່ງເນາະ ລົບໃຫ້ກັບ a a ແມ່ນໂຕໜ້າ x ແມ່ນບໍ່? ກໍແມ່ນລົບເຈັດເນາະ t ເນາະ ສ່ວນໃຫ້ກັບໜຶ່ງ. ທີ່ຈິງໜຶ່ງເຮົາບໍ່ສ່ວນກໍໄດ້ ເພາະວ່າອີຫຍັງສ່ວນໃຫ້ໜຶ່ງກໍອອກໂຕເກົ່າເນາະ. ດັ່ງນັ້ນຂໍ້ນີ້ກໍເລີຍອອກຄຳຕອບແບບນີ້ເລີຍ. ດັ່ງນັ້ນຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ ເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີຫົກເນາະ ຕຳລາ ໂກດ h ກຳລັງສອງ x ບວກໃຫ້ກັບ sin h ກຳລັງສອງ x ເທົ່າກັບຂໍ້ໃດ? ສຳລັບໂກດ h x ໂຕນີ້ ຫຼືວ່າໂກດ e ແປກໂບລິກ x ໂຕນີ້ເນາະ ຈະແມ່ນເທົ່າກັບ e ກຳລັງ x ບວກໃຫ້ກັບ e ກຳລັງລົບ x ເນາະ ສ່ວນໃຫ້ກັບສອງ. ເຊັ່ນດຽວກັນ sin h x ຄືກັນເນາະ ກໍແມ່ນ e ກຳລັງ x ລົບໃຫ້ກັບ e ກຳລັງລົບ x ແມ່ນບໍ່? ສ່ວນໃຫ້ກັບສອງ. ດັ່ງນັ້ນ ໂຕນີ້ເຂົາຢາກຮູ້ສູດວ່າ ມັນຍົກກຳລັງສອງບວກກັນນີ້ມັນເທົ່າເທົ່າໃດ? ໂຕນີ້ຖ້າໃຜຈື່ສູດກໍຈະງ່າຍເນາະ ຖ້າບໍ່ຈື່ກໍພິສູດເອົາກໍໄດ້. ໂກດກຳລັງສອງ x ໂຕນີ້ ບວກໃຫ້ກັບ sin h ກຳລັງສອງ x ໂຕນີ້ ເທົ່າກັບ ເອົາໂຕນີ້ເນາະ ເຂົ້າມາແທນ ແລ້ວຍົກທັງໝົດຍົກກຳລັງສອງ ທັງໝົດຍົກກຳລັງສອງ ບວກໃຫ້ກັບ sin ຄືກັນເນາະ e x ລົບໃຫ້ກັບ e ລົບ x ເນາະ ສ່ວນສອງ ທັງໝົດຍົກກຳລັງສອງ. ໂອເຄ ທີ່ເຫຼືອແຈກເອກະຜົນເນາະ. ໂຕນີ້ແຈກເອກະຜົນ ເວລາເຮົາແຈກກຳລັງສອງ ກໍແຈກໃສ່ທັງເທິງພ້ອມ ແຈກໃສ່ທັງລຸ່ມເນາະ. ແຈກທັງລຸ່ມເນາະ ສອງກຳລັງສອງ ໂຕນີ້ກາຍເປັນສີ່ ແຈກໃສ່ທັງເທິງ e ກຳລັງ x ບວກໃຫ້ກັບ e ກຳລັງລົບ x ເນາະ ທັງໝົດຍົກກຳລັງສອງ ບວກໃຫ້ກັບ ເຊັ່ນດຽວກັນເນາະ ໂຕນີ້ແຈກໃສ່ທັງລຸ່ມ ສອງກຳລັງສອງກາຍເປັນສີ່ ແຈກໃສ່ທັງເທິງ ຂຽນແບບນີ້ເລີຍ e ກຳລັງ x ລົບ e ກຳລັງລົບ x ເນາະ ທັງໝົດຍົກກຳລັງສອງ. ຮອດນີ້ກໍຕ້ອງຄິດຮອດສູດເອກະຜົນ ຄວນຈື່ແລ້ວແມ່ນບໍ່? a ບວກ b ເນາະ ທັງໝົດຍົກກຳລັງສອງ a ບວກ b ທັງໝົດຍົກກຳລັງສອງເທົ່າກັບ a ກຳລັງສອງບວກສອງ ab ບວກໃຫ້ກັບ b ກຳລັງສອງ. ຖ້າໂຕນີ້ເປັນລົບຫັ້ນເນາະ ໂຕນີ້ກໍເປັນລົບສອງ ab. ທີ່ເຫຼືອກໍແຈກຕາມສູດໄດ້ເລີຍແມ່ນບໍ່? ກໍເປັນ e x ເນາະ ແມ່ນບໍ່? ທັງໝົດຍົກກຳລັງສອງ ບວກໃຫ້ກັບສອງ e x ຄູນໃຫ້ກັບ e ລົບ x ບວກໃຫ້ກັບ e ລົບ x ເນາະ ທັງໝົດຍົກກຳລັງສອງ ສ່ວນໃຫ້ກັບສີ່ ບວກໃຫ້ກັບ ກ່ອນທາງຫຼັງຄືກັນເນາະ ແຈກຕາມສູດໄດ້ເລີຍ e x ທັງໝົດຍົກກຳລັງສອງ ລົບສອງ e x ຄູນໃຫ້ກັບ e ລົບ x ເນາະ ບວກໃຫ້ກັບ e ລົບ x ທັງໝົດຍົກກຳລັງສອງ ສ່ວນສີ່. ໂຕນີ້ເຫັນບໍ່? ສັງເກດມັນເປັນພູດຄືກັນ ເຮົາຮ່ວມພູດກັນກໍໄດ້ເນາະ ໂຕເລກສີ່ເນາະ ຂຽນເປັນອັນດຽວເລີຍ. ເມື່ອຮ່ວມພູດກັນແລ້ວ ທີ່ຈິງມັນເອົາມາບວກກັນໄດ້ ສອງອັນນີ້ ຖ້າບວກກັນ ເຫັນບໍ່? ໂຕນີ້ກັບໂຕນີ້ມັນກໍຈະຕັດກັນ ເພາະມັນຄືກັນເນາະ. ຈາກນັ້ນເຫັນບໍ່? ໂຕນີ້ມັນເປັນ e x ກຳລັງສອງ ອັນນີ້ກໍ e x ກຳລັງສອງ ບວກກັນມັນກໍອອກສອງແມ່ນເນາະ ສອງ e x ເນາະ ທັງໝົດຍົກກຳລັງສອງ ແຕ່ວ່າກຳລັງສອງຊ້ອນກັນນີ້ ເຮົາສາມາດເອົາມາຄູນທາງໜ້າໂຕນີ້ໄດ້ ຂຽນເປັນແບບນີ້ໄດ້. ເຊັ່ນດຽວກັນ ກ້ອນທາງຫຼັງຄືກັນ ເປັນສອງເນາະ e ກຳລັງລົບສອງ x ຄືກັນ ສອງໂຕນີ້ມັນຄູນຢູ່ ກໍຍ້າຍເອົາມາຄູນກັນກໍໄດ້. ໂອເຄ ຢູ່ໃນຮູບຮ່າງແບບນີ້ ທີ່ເຫຼືອເຫັນບໍ່? ສັງເກດໂຕນີ້ມັນມີສອງຄືກັນແມ່ນບໍ່? ເຮົາກະແຍກສອງອອກມາເປັນສ່ວນຄູນໄດ້ ສອງ e ກຳລັງສອງ x ບວກໃຫ້ກັບ e ກຳລັງລົບສອງ x ແມ່ນບໍ່? ສ່ວນໃຫ້ກັບສີ່ ເຫັນບໍ່? ສອງກັບສີ່ຕົວນີ້ຮ່ອນກັນໄດ້ເນາະ ຮ່ອນເຫຼືອສອງ. ດັ່ງນັ້ນຕົວນີ້ກໍເລີຍກາຍເປັນ e ກຳລັງ 2x ບວກໃຫ້ກັບ e ກຳລັງລົບ 2x ສ່ວນໃຫ້ກັບສອງ. ເຫັນບໍ່? ຂໍ້ສັງເກດເຫັນບໍ່? ຕົວນີ້ຄ້າຍບໍ່? ຄ້າຍກັບໂກດ hx ບໍ່? ຄ້າຍເນາະ ພຽງແຕ່ຕົວນີ້ມັນມີສອງຊື່ໆ. ດັ່ງນັ້ນການທີ່ມັນມີສອງແບບນີ້ ກໍຢາກຄືຫຍັງ? ຢາກຄືເຮົາແທນ ເຫັນບໍ່? ໝ່ອງໃດມີ x ເຮົາແທນຫຍັງເຂົ້າໄປ? ເຮົາແທນ 2x ເຂົ້າໄປ ແມ່ນບໍ່? ກາຍເປັນໂກດ h 2x. ດັ່ງນັ້ນ ເຫັນບໍ່? ຂໍ້ນີ້ກໍເລີຍຕອບໄດ້ເລີຍວ່າ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ ເນາະ ໂກດ h 2x. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 7 ເນາະ ໃຫ້ 2a ບວກ b ແມ່ນມາຕິດ 0 1 3 3 a ບວກ 2b ເທົ່າກັບມາຕິດ 3 ລົບ 1 0 3 ມາຕິດ a ເທົ່າກັບເທົ່າໃດ? ຕົວນີ້ທີ່ຈິງມັນກໍເປັນການແກ້ສົມຜົນນັ້ນແຫຼະ. ກໍຄືເຮົາຕັ້ງຕົວນີ້ເປັນສົມຜົນທີໜຶ່ງ ຕັ້ງຕົວນີ້ເປັນສົມຜົນທີສອງ. ເຫັນຫຍັງບໍ່? ຖ້າວ່າເອົາສົມຜົນໜຶ່ງກັບສົມຜົນສອງມາເຮັດຫຍັງກັນແຫຼະ ມັນຈຶ່ງເຫຼືອພຽງແຕ່ມາຕິດ a. ດັ່ງນັ້ນ ການທີ່ສົມຜົນໜຶ່ງກັບສົມຜົນສອງຈະເຫຼືອພຽງແຕ່ມາຕິດ a ໄດ້ ເຫັນບໍ່? ມາຕິດ b ຕົວນີ້ ມັນຕ້ອງລົບກັນໝົດ. ການທີ່ມາຕິດ b ຈະລົບກັນໝົດໄດ້ ເຫັນບໍ່? ສຳປະສິດມັນຕ້ອງເປັນແນວໃດກັນ? b ຕົວນີ້ມີໜຶ່ງ b ຕົວນີ້ມີສອງ ມັນຕ້ອງເປັນອັນດຽວກັນ ແມ່ນບໍ່? ມັນຈຶ່ງໝົດ. ດັ່ງນັ້ນ ຢາກຄືເຮົາເອົາສົມຜົນໜຶ່ງຕົວນີ້ຄູນດ້ວຍຫຍັງ? ຄູນດ້ວຍສອງເຂົ້າໄປ. ດັ່ງນັ້ນເຮົາກໍເລີຍຂຽນວ່າ ເອົາເນາະ ສອງຄູນໃຫ້ກັບສົມຜົນທີໜຶ່ງ ຄູນສອງເຂົ້າໄປແລ້ວ ເອົາມາເຮັດຫຍັງກັບສົມຜົນທີສອງ ແມ່ນບໍ່? ຄູນສອງເຂົ້າໄປກໍເປັນ 2b ເນາະ ກໍຕ້ອງເອົາມາລົບເນາະ ລົບໃຫ້ກັບສົມຜົນທີສອງ b ຈຶ່ງໝົດ. ເຮົາກໍເລີຍໄດ້ ສັງເກດເນາະ ສອງຕົວນີ້ຄູນໃຫ້ກັບ ເວລາຄູນຕ້ອງຄູນໝົດເດີ ສອງຕົວນີ້ຄູນໃຫ້ກັບ 2a ກໍກາຍເປັນ 4a ສອງຕົວນີ້ຄູນໃຫ້ກັບ b ແມ່ນບໍ່? ກາຍເປັນ 2b ແຕ່ວ່າເຮົາເອົາມາລົບກັນຕົວນີ້ແລ້ວ ເຮົາບໍ່ຂຽນກໍໄດ້ ຫຼືວ່າຢາກຂຽນໄວ້ກ່ອນນະ ບວກໃຫ້ກັບ 2b ອັນນີ້ແມ່ນສອງເທື່ອຂອງສົມຜົນທີໜຶ່ງເນາະ ລົບໃຫ້ກັບສົມຜົນທີສອງແມ່ນບໍ່? ກໍແມ່ນ a ບວກໃຫ້ກັບ 2b ເທົ່າກັບ ອີກຟາກເບື້ອງໜຶ່ງ ໄມ້ເທົ່າເບື້ອງນີ້ ຕົວນີ້ກໍຕ້ອງຄູນສອງຄືກັນ ກໍເປັນສອງຄູນໃຫ້ກັບ 0 1 3 3 ລົບໃຫ້ກັບສົມຜົນທີສອງ ກໍແມ່ນຟາກເບື້ອງນີ້ເນາະ ກໍແມ່ນ ສາມ ລົບ ໜຶ່ງ ສູນ ແລ້ວກໍສາມ. ໂອເຄ ຂຽນແບບນີ້ໄວ້. ຈາກນັ້ນທີ່ເຫຼືອ ເຫັນບໍ່? ຕົວນີ້ 2b ກໍຕັດກັນ 4a ລົບ a ເນາະ ກໍເປັນ 3a. ຕົວນີ້ຄິດໄລ່ຟາກຕໍ່ຟາກເລີຍເນາະ ແມ່ນບໍ່? ກໍແມ່ນສອງຕົວນີ້ຄູນເຂົ້າສູນເນາະ ແມ່ນບໍ່? ສອງຄູນໃຫ້ກັບສູນກາຍເປັນສູນ ແຕ່ເອົາມາລົບໃຫ້ສາມ ກໍເປັນສູນລົບສາມ. ສອງຕົວນີ້ໄປຄູນໃຫ້ກັບໜຶ່ງ ກໍກາຍເປັນສອງແມ່ນບໍ່? ແຕ່ເອົາມາລົບໃຫ້ກັບລົບໜຶ່ງ ລົບເຈີລົບຕົວນີ້ກາຍເປັນບວກ ກໍຂຽນເປັນບວກໜຶ່ງກໍໄດ້. ສອງຕົວນີ້ແຈກເຂົ້າໄປໃສ່ສາມຄືກັນ ສອງສາມເປັນຫົກ ຫົກໄປລົບໃຫ້ກັບສູນ ກໍຂຽນເປັນຫົກລົບສູນໄວ້. ສອງຕົວນີ້ໄປຄູນໃຫ້ກັບສາມ ສອງສາມຫົກ ຂຽນຫົກ ແລ້ວເອົາມາລົບໃຫ້ກັບສາມ ຂຽນເປັນລົບສາມໄວ້. ທີ່ເຫຼືອໄລ່ຟາກນີ້ເນາະ ແມ່ນບໍ່? ເຮົາກໍຈະໄດ້ ສູນລົບສາມ ເຫຼືອລົບສາມ ສອງບວກໜຶ່ງກາຍເປັນສາມ ຫົກລົບສູນກາຍເປັນຫົກ ຫົກລົບສາມກາຍເປັນສາມ ຫຼືວ່າເທົ່າກັບສາມຫັ້ນແຫຼະເນາະ. ກໍຈະໄດ້ເປັນ 3a ເນາະ ເທົ່າກັບກ້ອນຕົວນີ້ແຫຼະແມ່ນບໍ່? ກໍແມ່ນລົບສາມ ສາມ ຫົກ ສາມ. ແຕ່ວ່າໂຈດເຂົາຢາກໄດ້ຫຍັງ? ຢາກໄດ້ a ລ້າໆ. ດັ່ງນັ້ນ 3a ຕົວນີ້ມັນຄູນຢູ່ ເຮົາກໍຍ້າຍມາຫຍັງ? ຍ້າຍມາຫານແມ່ນບໍ່? ກໍຄືເຮົາຄູນດ້ວຍໜຶ່ງສ່ວນຫຍັງເຂົ້າໄປ? ໜຶ່ງສ່ວນສາມ. ຈະໄດ້ເອົາໜຶ່ງສ່ວນສາມນີ້ແຈກໃສ່ແຕ່ລະກ້ອນໄດ້ເລີຍ. ໜຶ່ງສ່ວນສາມແຈກໃສ່ກັບລົບສາມກໍເປັນລົບໜຶ່ງ ໜຶ່ງສ່ວນສາມແຈກໃຫ້ກັບສາມກໍເປັນໜຶ່ງ ໜຶ່ງສ່ວນສາມແຈກໃຫ້ກັບຫົກກໍເປັນສອງ ໜຶ່ງສ່ວນສາມແຈກໃຫ້ກັບສາມກໍເປັນໜຶ່ງ. ຂໍ້ນີ້ກໍຕອບໄດ້ແລ້ວແມ່ນບໍ່? ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ ລົບໜຶ່ງ ໜຶ່ງ ສອງ ແລະກໍໜຶ່ງ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີແປດ ຄ່າຫຼາຍສຸດຂອງ p ເທົ່າກັບ 1500x ບວກໃຫ້ກັບ 1000y ພາຍໃຕ້ເງື່ອນໄຂ 2x ບວກ y ນ້ອຍກວ່າ ຫຼື ເທົ່າກັບ 10, x ບວກ y ນ້ອຍກວ່າ ຫຼື ເທົ່າກັບຫົກ, x ໃຫຍ່ກວ່າສູນ, y ໃຫຍ່ກວ່າສູນເນາະ ເທົ່າກັບຂໍ້ໃດ? ສຳລັບຂໍ້ນີ້ແມ່ນບໍ່ ແມ່ນການວາງແຜນລີເນແອ. ດັ່ງນັ້ນ ກ່ອນອື່ນໝົດນີ້ ເຮົາຈະເອົາເງື່ອນໄຂທີ່ໂຈດໃຫ້ມານີ້ ມາລອງແຕ້ມເສັ້ນສະແດງລອງເບິ່ງກ່ອນເນາະ ວ່າມັນເປັນແບບໃດ. ດັ່ງນັ້ນ ການແຕ້ມເສັ້ນສະແດງໜຶ່ງກໍຄື ເຮົາຕ້ອງເອົາສົມຜົນຕົວນີ້ ເງື່ອນໄຂທີ່ເຂົາໃຫ້ມານີ້ເນາະ ມາປ່ຽນກ່ອນ. ເອົາຕົວນີ້ແມ່ນບໍ່ ມາປ່ຽນເປັນສົມຜົນກ່ອນ. ຈາກຕົວນ້ອຍກວ່າ ເຮົາປ່ຽນເປັນເທົ່າແລ້ວເນາະ ເທົ່າກັບ 10 ແລະ x ບວກ y ເນາະ ເທົ່າກັບຫົກ. ຕົວນີ້ແຕ້ມໃນລະບົບເສັ້ນເຄົ້າຕັ້ງສາກ. ເວລາແຕ້ມເນາະ ຢາກແຕ້ມງ່າຍແມ່ນ ໜຶ່ງ ຄືເຮົາແຕ້ມຕາລາງຕົວນີ້ຂຶ້ນມາ ແຕ້ມຢູ່ນອກກໍໄດ້ x y ກໍຄືຖ້າເຮົາໃຫ້ x ເປັນສູນເນາະ ເຮົາຈະແຕ້ມຕົວເທິງກ່ອນເດີ. x ເປັນ 0 ເຂົ້າໄປແທນ ເຫັນບໍ່? ຈະໄດ້ y ເທົ່າກັບ 10. ຕໍ່ມາ ຖ້າໃຫ້ y ເປັນ 0 y ເປັນ 0 ແມ່ນຕົວນີ້ ເຮົາກໍເອົາມາແທນເນາະ ກໍເປັນ 2x ເນາະ ບວກໃຫ້ກັບ y ເປັນ 0 ແມ່ນບໍ່? ຂຽນເປັນ 0 ເນາະ ເທົ່າກັບ 10 ຈະໄດ້ x ເທົ່າກັບ ຕົວນີ້ກໍແມ່ນເອົາ 10 ໄປສ່ວນ 2 ເທົ່າກັບ 5 ກໍແມ່ນ 5 ເລີຍ. ອັນນີ້ກໍແມ່ນເມັດຂອງເສັ້ນຕົວນີ້ ດຽວເຮົາກໍເອົາມາແຕ້ມເລີຍ. ຕົວນີ້ແມ່ນແກນ x ອັນນີ້ແມ່ນແກນ y ກໍຄື x ເທົ່າ 0 ເນາະ y ຈະເທົ່າ 10 ອັນນີ້ກໍແມ່ນເມັດໜຶ່ງ x ເປັນ 0 y ຈະເປັນ 10 ກະກະຂຶ້ນມາເນາະ ເຮົາກໍຈະເອົາຢູ່ປະມານນີ້. ອັນນີ້ແມ່ນເມັດ x ເປັນ 0 ເນາະ y ເປັນ 10 ແມ່ນຢູ່ໝ່ອງນີ້. ຕໍ່ມາ ເມັດທີສອງ ແມ່ນ x ເປັນ 5 ເນາະ y ເປັນ 0 x ເນາະ ເປັນ 5 ເນາະ 5 ມັນກໍຕ້ອງລົງເຄິ່ງໜຶ່ງເນາະ ກໍແມ່ນຢູ່ນີ້ ແມ່ນບໍ່? x ເປັນ 5 ອັນນີ້ແມ່ນ y ເປັນ 0 ເຮົາກໍຈະໄດ້ເສັ້ນຕົວນີ້ຂຶ້ນມາ. ອັນນີ້ແມ່ນເສັ້ນສະແດງຂອງ 2x ບວກ y ເນາະ ແມ່ນບໍ່? ເທົ່າກັບ 10 ອັນນີ້ແຕ້ມໄປກ່ອນ. ຕໍ່ມາ ເສັ້ນທີສອງ ເຮັດແບບດຽວກັນເນາະ ເສັ້ນທີສອງແມ່ນຂອງຕົວນີ້ຄືກັນ ກໍແມ່ນ x ເປັນ 0 ເອົາ x ເປັນ 0 ເຂົ້າໄປແທນ ໄດ້ y ເປັນ 6 ແລ້ວກະໃຫ້ y ເປັນ 0 y ເປັນ 0 ເຂົ້າໄປແທນໃນນີ້ ຕົວນີ້ເປັນ 0 ປຶບ ກໍຈະໄດ້ x ເທົ່າກັບ 6 ຄືກັນ ກໍຢູ່ໃນຮູບຮ່າງແບບນີ້. ທີ່ເຫຼືອເອົາມາວາງເປັນເມັດ x ເປັນ 0 ແມ່ນບໍ່? y ຫຍັບຂຶ້ນມາເປັນ 6 ກໍຢູ່ໝ່ອງປະມານນີ້ x ເປັນ 0 y ເປັນ 6. ຕໍ່ມາ y ເປັນ 0 ແມ່ນບໍ່? x ເປັນ 6 x ເປັນ 6 ໝາຍຄວາມວ່າເຮົາຫຍັບມາຫາຢູ່ນີ້ເນາະ 6 ກະເກີນມາຕົວນີ້ໜ້ອຍໜຶ່ງ. ອັນນີ້ກໍແມ່ນເມັດ x ເປັນ 6 y ເປັນ 0 ມັນກໍຈະຢູ່ໃນແກນ x ເລີຍເດີ. ຕົວນີ້ກໍຈະແມ່ນເສັ້ນ x ບວກ y ເທົ່າກັບ 6. ຕໍ່ມາເຫັນບໍ່ ຂໍ້ສັງເກດກໍຄືວ່າ ຕົວນີ້ເປັນຫຍັງເຮົາຄືບໍ່ຂີດຍາວລົງມາທາງລຸ່ມເນາະ? ຍ້ອນເງື່ອນໄຂໂຈດທີ່ວ່າ x ໃຫຍ່ກວ່າ 0 y ໃຫຍ່ກວ່າ 0 ແມ່ນບໍ່? ເຮົາຈະເພາະ x ທີ່ເປັນຄ່າບວກ y ທີ່ເປັນຄ່າບວກເນາະ. ພໍຫຍັບມາຝັ່ງນີ້ x ກໍຈະເປັນຄ່າລົບ ຫຍັບລົງມາລຸ່ມ y ກໍຈະເປັນຄ່າລົບ ເຮົາກໍເລີຍບໍ່ໄດ້ແຕ້ມເນາະ ກໍເລີຍຢູ່ໃນຮູບຮ່າງແບບນີ້. ເມື່ອຢູ່ໃນຮູບຮ່າງແບບນີ້ແລ້ວ ເຫັນບໍ່ ໂຈດເພິ່ນໃຫ້ມາວ່າ 2x ບວກ y ນີ້ນ້ອຍກວ່າ 10 ເສັ້ນຕົວນີ້ແມ່ນບໍ່? ແມ່ນ 2x ບວກ y ເນາະ ນ້ອຍກວ່າ 10 ເຫັນບໍ່? ມັນຖືກແບ່ງເປັນສອງສ່ວນ ຄືສ່ວນເທິງໆກັບສ່ວນທາງລຸ່ມ ແລະ ສ່ວນຕົວໃດແຫຼະນ້ອຍກວ່າ 10 ເຮົາກໍຕ້ອງເອົາຄ່າເມັດທີ່ຢູ່ໃນລະຫວ່າງນັ້ນ ຄືເມັດຢູ່ໃນສ່ວນຕົວນີ້ ເອົາເຂົ້າໄປແທນ. ທີ່ຈິງເມັດທີ່ແທນງ່າຍທີ່ສຸດກໍຕ້ອງເມັດ 0 0 ຢູ່ແລ້ວ ແມ່ນເມັດຕົວນີ້. ສັງເກດວ່າຖ້າເອົາ 0 0 ເຂົ້າໄປແທນກໍເປັນ 2 ຄູນ 0 ບວກໃຫ້ກັບ y ຄູນ 0 ເຫັນບໍ່? ຕົວນີ້ບວກກັນແນວໃດກໍອອກ 0. ຄຳຖາມຄື 0 ນ້ອຍກວ່າ 10 ບໍ່? ນ້ອຍກວ່າ ສະແດງວ່າມັນຖືກເນາະ. ສະແດງວ່າພາກສ່ວນຕົວທີ່ຢູ່ທາງລຸ່ມນີ້ມັນຖືກຕ້ອງ. ດັ່ງນັ້ນມັນຖືກຕ້ອງ ເຮົາກໍເລີຍເອົາຕົວລຸ່ມນີ້ແຫຼະເປັນວາງຄຳຕອບ. ອັນນີ້ກໍຕ້ອງແມ່ນເຂດພື້ນທີ່ຂອງ 2x ບວກ y ເນາະ ນ້ອຍກວ່າ ຫຼື ເທົ່າກັບ 0 ເປັນເຂດພື້ນທີ່ຕົວນີ້ ທາສີຂຽວນີ້ແຫຼະເນາະ. ຕໍ່ມາເຮົາຈະມາຫາເຂດພື້ນທີ່ຂອງ x ບວກ y ນ້ອຍກວ່າ 6. ຂໍ້ສັງເກດອັນດຽວກັນເລີຍເນາະ ແມ່ນບໍ່? ກໍຄືເຮົາແທນຄ່າອັນດຽວກັນ ກໍຄືເຮົາຈະແທນ x ເປັນ 0 y ເປັນ 0 ເຂົ້າໄປ. ສັງເກດ x ເປັນ 0 y ເປັນ 0 ນ້ອຍກວ່າ 6 ບໍ່? ນ້ອຍກວ່າ ກໍສະແດງວ່າຖືກ ກໍແມ່ນພື້ນທີ່ຕົວທາງລຸ່ມນີ້ແຫຼະ. ດຽວນັ້ນເຮົາກໍທາສີເອົາເລີຍ. ໂອເຄ ສັງເກດເນາະວ່າ ເຫັນບໍ່ ເສັ້ນສີຂຽວກັບເສັ້ນສີແດງຕົວນີ້ເນາະ ມັນຈະຖືກທັບກັນເນາະ ມັນຈະທັບກັນຢູ່ໃນພື້ນທີ່ຕົວນີ້ ແມ່ນບໍ່? ແມ່ນບໍ່? ພື້ນທີ່ຮູບຫຼາຍຫຼ່ຽມຕົວນີ້. ດັ່ງນັ້ນພື້ນທີ່ຮູບຫຼາຍຫຼ່ຽມຕົວນີ້ ຂໍທາສີເນາະ ກໍແມ່ນພື້ນທີ່ຕົວນີ້ເນາະ ແມ່ນບໍ່? ທີ່ມັນຖືກທັບເມື່ອກີ້ນີ້. ດັ່ງນັ້ນມັນຖືກທັບໝ່ອງນີ້ນີ້ ເຮົາຈະເອົາຈອມຕົວນີ້ແຫຼະ ເຫັນບໍ່? ມັນຈະມີຢູ່ ໜຶ່ງ ສອງ ແລ້ວກະສາມ ຕົວນີ້ ເອົາເຂົ້າໄປແທນ. ທີ່ຈິງເອົາ 0 0 ເຂົ້າໄປແທນນຳກໍໄດ້. ແຕ່ 0 0 ໂຈດເຂົາຢາກໄດ້ຄ່າຫຼາຍສຸດ 0 0 ເຮົາກໍບໍ່ເອົາໄປແທນນະ. ມີແຕ່ສາມຈອມນີ້ ມີເມັດນີ້ເນາະ ແມ່ນບໍ່? 0 5 0 ແລ້ວກະ 0 6 ແລ້ວກະເມັດທີ່ຕັດກັນລະຫວ່າງສອງເສັ້ນສະແດງຕົວນີ້ ເຊິ່ງວ່າເຮົາຍັງບໍ່ໄດ້ຊອກເນາະ ຕ້ອງໄປຊອກເມັດຕັດອີກ. ອັນນີ້ແມ່ນເມັດຕັດ ເມັດຕັດຂອງສອງສົມຜົນຕົວນີ້ ເຊິ່ງວ່າວິທີການຊອກກໍຄືເຮົາຕ້ອງໄປນັ່ງແກ້ສົມຜົນ. ດັ່ງນັ້ນ ກ່ອນອື່ນໝົດໄປຊອກເມັດຕັດຂອງສອງອັນນີ້ມາກ່ອນ. ຊອກແນວໃດເນາະ? ກໍຄືຕົວນີ້ເປັນສົມຜົນທີໜຶ່ງ ຕົວນີ້ເປັນສົມຜົນທີສອງ ກໍເອົາສອງສົມຜົນນີ້ມາບວກຫຼືລົບກັນ ເພື່ອໃຫ້ຕົວປ່ຽນໄດ້ໜຶ່ງໝົດ. ສັງເກດເຫັນວ່າເຮົາເອົາສົມຜົນໜຶ່ງເນາະ ລົບໃຫ້ກັບສົມຜົນສອງ ເຮົາຈະໄດ້ເລີຍ ຄືກໍຈະເປັນ 2x ລົບໃຫ້ກັບ x ແມ່ນບໍ່? ກໍຈະເຫຼືອ x ແມ່ນບໍ່? y ລົບ y ກໍໝົດແມ່ນບໍ່? 10 ຕົວນີ້ລົບໃຫ້ກັບ 6 ກໍຈະໄດ້ຢູ່ 4. ແສດງວ່າເຮົາໄດ້ x ເທົ່າກັບ 4 ແລ້ວ. ເມື່ອເຮົາໄດ້ x ເທົ່າກັບ 4 ກໍແທນຄືນເນາະ ແທນໃສ່ 2 ກໍໄດ້ ກໍຈະໄດ້ເປັນ ຕົວໝ່ອງໃດມີ x ເຮົາແທນ 4 ເຂົ້າໄປເນາະ ກໍເປັນ 4 ບວກ y ແມ່ນບໍ່? ເທົ່າກັບ 6 ກໍຖອນເອົາ y ແມ່ນບໍ່? ກໍເປັນ 6 4 ຍ້າຍມາລົບແມ່ນບໍ່? ກໍຈະໄດ້ 2. ດັ່ງນັ້ນຕົວນີ້ເຮົາໄດ້ເມັດຕັດແມ່ນບໍ່? x ກໍແມ່ນ 4 ແມ່ນບໍ່? y ກໍແມ່ນ 2. ໂອເຄ ເມື່ອເຮົາໄດ້ເມັດຕັດຕົວນີ້ແລ້ວ ເຮົາກໍນຳຫຼ່ຽມເນາະ ນຳເມັດເນາະ ແຕ່ລະຫຼ່ຽມເນາະ ທີ່ທາສີມາແທນໃສ່ເນາະ px p ເນາະ ເທົ່າກັບ 1500 x ບວກໃຫ້ກັບ 1000 y. ໂອເຄ ເພື່ອເຮົາໄປຊອກຫາຄ່າຫຼາຍສຸດເນາະ ກໍແມ່ນນຳມາແທນຕົວນີ້. ດັ່ງນັ້ນ ຫຼ່ຽມທີ່ເຮົາມີເນາະ ແມ່ນບໍ່ ທັງໝົດ ກໍຄືເວົ້າກັນກີ້ນີ້ເນາະ ແມ່ນບໍ່ ມີ 06 ແມ່ນບໍ່ ມີຫຍັງອີກ ມີ 42 ຕົວສຸດທ້າຍກໍແມ່ນຕົວນີ້ ຫຼ່ຽມຕົວນີ້ແມ່ນ 50. ຕົວນີ້ເຮົາຈະໄດ້ເນາະ P ເທົ່າກັບ 1500 x ເຮົາແມ່ນສູນ ຂຽນສູນເນາະ ບວກໃຫ້ກັບ 1000 y ເຮົາແມ່ນຫົກ ຂຽນຫົກ 1500ຄູນ0ອອກ0ເນາະ ກະເຫຼືອແຕ່1000ຄູນໃຫ້ກັບ6 ແມ່ນບໍ່ ກໍອອກ6000ເລີຍ. ຕໍ່ມາ ເອົາສີ່ກັບສອງເນາະ ເຂົ້າໄປແທນແມ່ນບໍ່ ກໍຈະໄດ້ເປັນ1500ຄູນໃຫ້ກັບ4 ບວກໃຫ້ກັບ1000ຄູນໃຫ້ກັບ 2 ຕົວນີ້1500ຄູນ4 ກໍຈະອອກຢູ່6000 ບວກໃຫ້ກັບ2000 ເຊິ່ງວ່າບວກກັນແລ້ວມັນຈະອອກຢູ່8000ເນາະ. ເຮັດສຸດທ້າຍ ຕົວນີ້ໄດ້ເນາະ P ເທົ່າກັບ1500ຄູນ5 ບວກໃຫ້ກັບ1000ແມ່ນບໍ່ ຄູນໃຫ້ກັບສູນ ຕົວນີ້ຄູນກັນອາດຈະອອກຢູ່7500. ໂອເຄ ເມື່ອເຮົາໄດ້ຢູ່ໃນຮູບຮ່າງແບບນີ້ແລ້ວ ປຽບທຽບກັນເລີຍ ສາມຄ່ານີ້ ຕົວໃດເປັນຄ່າຫຼາຍສຸດ? ດັ່ງນັ້ນ ໂຈດຢາກໄດ້ຄ່າແມັກເນາະ ແມັກຂອງ P ເນາະ ແມ່ນບໍ່? ກໍຈະແມ່ນເທົ່າກັບ ທຽບກັນເນາະ 6000 8000 7500 ເຊິ່ງວ່າຄ່າຫຼາຍສຸດກໍຕ້ອງແມ່ນ8000. ດັ່ງນັ້ນ ຂໍ້ນີ້ກໍຕອບໄດ້ແລ້ວ. ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ ເນາະ 8000. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມທາງລຸ່ມ. ຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຖ້ານ້ອງໃດສົນໃຈປຶ້ມເນາະ ລວມຄຳຖາມຈົບຊັ້ນ ມ.4 ມ.7 ເນາະ ກໍສາມາດສອບຖາມເຂົ້າມາໄດ້. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.